The Survival ລາວ ອີກໜຶ່ງລາຍການທີ່ຫຼາຍໆຄົນກຳລັງເອີ່ຍເຖິງໃນຕອນນີ້ ເພາະອອກອາກາດ EP ທຳອິດໃນຄ່ຳຄືນທີ່ຜ່ານມາ ກໍເປັນກະແສແຮງໜາຫູໃນໂລກໂຊຊຽວ ແລະກໍໄດ້ລີດເດີສາມກິດຕິມະສັກ ຮ່ວມຄັດເລືອກຖ່າຍທອດຄວາມຮູ້ໃຫ້ນ້ອງໆເຂົ້າຮ່ວມທີມ. ຄະນະກຳມະການ ຫຼື ລີດເດີໃນຄັ້ງນີ້ນຳທີມໂດຍສາວຕຸກ The Wow ໝີໃຫຍ່ ຄຳກູ້. ອອກອາກາດປັບກໍເປັນກະແສປຸບຂຶ້ນມາທັນທີເລີຍ ໃນໂລກໂຊຊຽວທີ່ເອີ້ນໄດ້ວ່າຂາເມົາເມົາກັນສະໜັ່ນຫວັ່ນໄຫວໄປສອງທິດສອງທາງ. ສ່ວນລີດເດີ ຫຼື ຄະນະກຳມະການໃນລາຍການນີ້ ກໍບໍ່ພາດຖືກນັກເລງຄີບອດເອີ່ຍເຖິງ. ໃນ EP ທຳອິດຄ່ຳຄືນທີ່ຜ່ານມາ ເປັນ EP ທີ່ຄະນະກຳມະການຄັດເລືອກຜູ້ເຂົ້າຮອບ ແລະ ຮອບນີ້ເອງທີ່ທ່ານຜູ້ຊົມຄິດວ່າບໍ່ແຟກັບຜູ້ເຂົ້າແຂ່ງຂັນຄົນອື່ນໆ ເພາະເນື່ອງຈາກວ່າຄູ່ອື່ນໆທີ່ເຂົ້າຄັດເລືອກ ຈະຄັດເລືອກໃຫ້ເຫຼືອພຽງໜຶ່ງຄົນເທົ່ານັ້ນທີ່ຜ່ານເຂົ້າຮອບຕໍ່ໄປ. ບາງຄູ່ກໍບໍ່ຜ່ານເຂົ້າຮອບເລີຍ ເຊິ່ງເປັນກົດເຫຼັກຂອງທາງລາຍການ ແລະ ຜູ້ກຳກັບວາງອອກຢ່າງເຄັ່ງຄັດ. ແຕ່ງານນີ້ບໍ່ເປັນດັ່ງທີ່ຄິດ, ກົດເຫຼັກມີໄວ້ຜ່າ ເມື່ອຄູ່ເນັດໄອດອລຊື່ດັງສອງຄົນນີ້ ແອງຈີ ແລະ ເຈ ເຂົ້າຄັດເລືອກຮອບນີ້ພ້ອມກັນ. ຄະນະກຳມະການເຫັນແລ້ວ ພັດຢາກໄດ້ສອງຄົນນີ້ໄວ້ໃນທີມ ຈົນໄດ້ເອີ້ນຜູ້ກຳກັບມາເຄຍກາງລາຍການ. ງານນີ້ຜູ້ກຳກັບເຫັນແລ້ວເລີຍໃຫ້ທັງສອງຄົນນີ້ໄຟຄວາມສາມາດແຂ່ງກັນ. ເນັດໄອດອລສອງຄົນພັດໄດ້ຜ່ານເຂົ້າຮອບນີ້ໄປແບບສິດທິພິເສດກວ່າໃຜໃນການຄັດເລືອກໃນຄັ້ງນີ້. ງານນີ້ຂາເມົາກໍບໍ່ພາດທີ່ຈະເມົາສະໜັ່ນວ່າລີດເດີໃນລາຍການນີ້ ແລະ ຜູ້ກຳກັບບໍ່ແຟກັບຄູ່ອື່ນໆທີ່ເຂົ້າແຂ່ງຂັນ ເພາະຜູ້ກຳກັບລາຍການ Survival ແລະ ລີດເດີເປັນຜູ້ພາກົດເອງ. ງານນີ້ເປັນປະເດັນຖືກເວົ້າເຖິງໃນໂລກໂຊຊຽວ ແລະ ວິຈານຢ່າງໜັກພໍສົມຄວນໃນຄ່ຳຄືນທີ່ຜ່ານມາ. ສ່ວນວ່າປະເດັນນີ້ ຜູ້ກຳກັບ ແລະ ກໍລີດເດີຈະວ່າຈັ່ງໃດ ດຽວເຮົາສຳພາດມາໃຫ້ໄດ້ຮູ້ກັນກ່ຽວກັບປະເດັນດັ່ງກ່າວ.